າເລົ່າປະສົບການເນາະ ຫຼັງຈາກທີ່ວ່າປະຕິບັດໜ້າທີ່ຢູ່ເທິງຍົນລົງມາເນາະ ມື້ນີ້ມີຄວາມປະທັບໃຈຫຼາຍສຳລັບໂດຍສານຈີນເນາະ ທີ່ວ່າເຂົາເຈົ້າອາດຈະເວກໆວາກໆໜ້ອຍໜຶ່ງ ແຕ່ວ່າມື້ນີ້ປະທັບໃຈ ເພາະວ່າເຈີແມ່ຕູ້ຜູ້ໜຶ່ງເນາະ ລາວຄ່ອນຂ້າງທີ່ຈະວ່າແກ່ຊະລາແລ້ວ ແລ້ວກະບໍ່ຮູ້ວ່າຕົວເອງນັ່ງເບີໃດ ຫຼືວ່າບໍ່ຮູ້ວ່າຕ້ອງເຮັດຈັ່ງໃດເວລາຂຶ້ນຍົນມາ ເຮົາຊິນັ່ງເບີໃດ ເອົາເຄື່ອງຂຶ້ນອີ່ຫຍັງຊີ້ນະ. ແຕ່ວ່າເຮົາເປັນພະນັກງານ ໃນນາມພະນັກງານເທິງ ພະນັກງານຕ້ອນຮັບນະ ເຮົາກະເຮັດໃຫ້ເພິ່ນ ເພາະວ່າເຫັນວ່າເພິ່ນບໍ່ຮູ້ວ່າຕົວເອງນັ່ງເບີໃດ ແລ້ວກະບໍ່ຮູ້ວ່າຊິເອົາອີ່ຫຍັງຈັ່ງໃດຫັ້ນນະ ເຮົາກໍເຮັດໃຫ້ເພິ່ນຕະຫຼອດໄຟກະ ເພິ່ນເວົ້າພາສາລາວບໍ່ໄດ້ເລີຍ ແລ້ວກະເວົ້າພາສາຈີນກະແບບ ເພິ່ນເດີນທາງຄົນດຽວ ແລ້ວກະບໍ່ຮູ້ທີ່ ພາສາອັງກິດເພິ່ນກະບໍ່ໄດ້ ແລ້ວເຮົາກະບໍ່ໄດ້ພາສາຈີນ ແຕ່ວ່າໃຊ້ພາສາມື ເພິ່ນຢາກກິນນ້ຳອີ່ຫຍັງ ເຮົາກະຄ້າຍໆວ່າເສີບເພິ່ນ ເຊີວິດເພິ່ນເປັນຢ່າງດີ ແລ້ວເພິ່ນກະຄ້າຍໆວ່າຕອບແທນເຮົາໂດຍການເອົາຂະໜົມນະໃຫ້ເຮົາ ຍັດໃຫ້ເຮົາ ທັງໆທີ່ເຮົາແບບວ່າບໍ່ເປັນຫຍັງ ເຮົາບໍ່ເອົາອີ່ຫຍັງຊີ້ນະ ແຕ່ເພິ່ນກະແບບ ຄວາມໝາຍຄືເພິ່ນພະຍາຍາມຂອບໃຈເຮົາຫັ້ນນະ ຕອນທີ່ເພິ່ນເອົາໃຫ້ຫັ້ນນະ ກະມີຄວາມຮູ້ສຶກແບບວ່າ ແບບສິ່ງທີ່ເຮົາເຮັດໄປ ທີ່ເຮົາບໍລິການຈາກແບບສິ່ງທີ່ວ່າບໍລິສັດເພິ່ນເທຣນເຮົາມາ ແລະ ອີ່ຫຍັງເຮົາມາ ແລ້ວເຮົາແບບບໍລິການດ້ວຍໃຈຫັ້ນນະ ມັນໃຫ້ຜົນຕອບແທນເຮົາ. ຕອນທີ່ວ່າເພິ່ນເອົາໃຫ້ກະດີໃຈແຮງໃດ໋ ຫຼັງຈາກທີ່ເອົາໃຫ້ຢູ່ເຄບິນເນາະ ກະຢູ່ບ່ອນທີ່ວ່າຄົນນັ່ງອີ່ຫຍັງຫັ້ນນະ ຫຼັງຈາກທີ່ເພິ່ນເອົາໃຫ້ແລ້ວນະ ກັບມາກາເລ ກັບມາຫ້ອງຄົວອີ່ຫຍັງເຮົາທາງຫຼັງ ກະຍັງມາຖ່າຍຮູບໄວ້ເລີຍວ່າ ອໍ ເຮົາໄດ້ຂະໜົມອັນນີ້ ທັງໆທີ່ມັນເປັນແຄ່ຂະໜົມອົມທຳມະດາຫັ້ນນະ ກະຮູ້ສຶກວ່າເຮົາໄດ້ຜົນຕອບແທນນະ ຕອນນັ້ນຮູ້ສຶກແບບດີໃຈແຮງ ເພາະວ່າຂະໜາດລາວເປັນຄົນທີ່ບໍ່ຮູ້ອີ່ຫຍັງເລີຍ ແລ້ວກະບໍ່ຮູ້ພາສາ ບໍ່ຮູ້ອີ່ຫຍັງ ຂຶ້ນມາໃສ່ສາຍແອວກະຍັງບໍ່ຮູ້ ລາວກະຍັງແບບຕອບແທນທີ່ເຮົາເຮັດໃຫ້ແບບນັ້ນຫັ້ນນະ ຄວາມຮູ້ສຶກມັນເປັນແບບວ່າ ຜົນສຳເລັດຂອງການເຮັດວຽກເຮົາ.